ເຮັດນຳ ພໍດີວ່າເພິ່ນເຮັດທາງພີ່ນ້ອງເນາະ ມາຮອດແຖວເຮືອນນ້ອງສາຍຟ້າແລ້ວ ເພິ່ນປູທາງໃໝ່ ເຮັດທາງໃໝ່. ເປັນວັນ ເປັນວັນຢູ່ພີ່ນ້ອງເນາະ. ໂຕ ເຂົ້າຢູ່ນານ້ອງສາຍຟ້າກຳລັງຂຽວງາມເນາະ. ຍອດກໍຄັກຄືກັນຢູ່ແຫຼະເນາະ ຄຸ້ມ ຄຸ້ມແຖວ ບ່ອນນີ້ຂຽວງາມຄັກອີ່ຫຼີບ່ອນນີ້ເນາະ. ໂອ້ ທຸ່ມເລີຍພີ່ນ້ອງເນາະ. ເອົາ ທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະ ກໍຢູ່ທາງຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວ. ເອົາ ພົບພໍ້ກັນກັບນ້ອງມາໄຊ ມື້ນີ້ກໍເດີນທາງຂຶ້ນມາຫາທາງນ້ອງຊາຍສາຍຟ້າກ່ອນ. ເອົາ ເພິ່ນລັອກບໍ່ທາງ ມາຫານ້ອງກ່ອນ ໃຫ້ນ້ອງເປັນໄດ້ ດຳແດງເຮົາກໍໄດ້. ເບິ່ງເນາະ ສຽງກໍຢາກດັງແດ່ເດີ ວັນໆ ວັນ. ເດ້ ບຸນມີ ແມວ ຫຍັງເດ້ ຫຍັງ ມາເພື່ອຂ້ອຍອີກ ຫາ ມາເພື່ອຂ້ອຍອີກແລ້ວ ຫຍັງບຸນມີ ຫຶ ແມ່ນຫຍັງ ກິນເຂົ້າແລ້ວບໍ່? ກິນເຂົ້າແລ້ວ ຫຶ ກິນເຂົ້າແລ້ວບໍ່ບຸນມີເອີຍ? ບຸນມີກິນເຂົ້າແລ້ວ ບຸນມີກິນເຂົ້າກັບຫຍັງ? ມາເພື່ອອີກແລ້ວພີ່ນ້ອງເອີຍ. ມາເພື່ອຂ້ອຍຫຍັງເຮີ້ຍ? ລົດເກີດກ່ອນຕາ ເຂົ້າໄປໃນຫານ້ອງ. ໂອ້ ຂ້ອຍຫວັງຈະມາເກາະແກ່ງຂ້ອຍໄດ໋ບຸນມີເອີຍ. ແມ່ນຫຍັງອັນນີ້ ມາຫ້າມບໍ່ໃຫ້ຂ້ອຍເຂົ້າບໍ່? ບໍ່ໃຫ້ຂ້ອຍເຂົ້າໄປໃນບໍ່? ເບິ່ງນະ ຂວາງທາງອ້າຍບໍ່ໃຫ້ເຂົ້າ. ໄປກ່ອນເດີ ເດີ ເດີ ເຮືອນຕັກກະແຕນ ສາຍຟ້າລ້ຽງຕັກກະແຕນບໍ່? ແມ່ນ. ຮະ? ໂອ້ໂຫ ເຂົາລ້ຽງຕັກກະແຕນ ມັນບໍ່ມີແດດນີ້ກໍສາກໄດ້ຢູ່ບໍ່? ໄດ້. ອໍ ໝໍ້ບໍ່ແມ່ນຕັ້ງແຕ່ມື້ນັ້ນພຸ້ນບໍ່ນີ້? ບໍ່ ເພິ່ນເລີຍກະໂທ. ໂອ້ ໂຮງໄດ້ໄປ ຈະມີກິນ ເອົາໄປລ້າງໄວ້ເດີ ເດີ ໄປແຊ່ນ້ຳແລ້ວລ້າງໄວ້. ເອົາ ເທົ່າກິນ ບໍ່ແມ່ນໝໍ້ຕັ້ງແຕ່ມື້ນັ້ນພຸ້ນຈັກອັນນີ້ ເຮົາກໍບໍ່ຮູ້ຄືກັນ. ແມ່ນ ເຈົ້າບໍ່ໄດ້ນຶກຫຸງເລີຍບໍ່ຊະ? ບໍ່ເຄີຍ ເພິ່ນວ່າຫຸງມື້ເຊົ້ານີ້. ໂອ້ ພີ່ຊາຍຈະມາແລ້ວ ພີ່ຊາຍແສນດີ. ນີ້ເນາະ ພີ່ຊາຍແສນດີຂອງນ້ອງສາຍຟ້າມາແລ້ວ. ບໍ່ ຫຍ້າບໍ່ນະສາຍຟ້າ ມັນຂຶ້ນນະ. ເລີຍ. ຮະ? ເລີຍ. ບໍ່ໄດ້ລົກມັນບໍ່ຊະ? ຂ້າແລ້ວ. ຮະ? ຂ້າແລ້ວ. ຂ້າແລ້ວມັນຊິຕາຍບໍ່? ຕາຍ. ແລ້ວ ອັນໂຕເປັນຕົ້ນ ເປັນຕົ້ນນີ້ໄດ໋. ຕາຍ. ຕາຍບໍ່? ຢ້ານວ່າລົກ ມັນບໍ່ໄດ້ລົກຕິ. ບຸນທະວີໄປໃສມື້ນີ້? ເພິ່ນໄປເຮືອນບັກຕໍ່. ເຮືອນບັກຕໍ່. ໂດຍ. ເກືອແລ້ວບໍ່ໝາແມວ? ເກືອແລ້ວ. ຈ້ຳ ບໍ່ໃຊ່ ບໍ່ຈ້ຳ ມັນເຮັດຫຍັງວະ? ຮະ? ມັນຫຍອກກັບເມຍມັນ ເມຍມັນບໍ່ນະ? ໂດຍ. ໄດ້ເມຍໃໝ່ແລ້ວ. ໂອ້ ມັນລືມບັກບຸນມີແລ້ວບັດນີ້ເນາະ. ບຸນມີໄດ້ແຕ່ແນມພີ່ນ້ອງເອີຍ. ບຸນມີໄດ້ແຕ່ແນມເບິ່ງ ໂອ້ຍ ນີ້ ໂອ້ຍ ເພິ່ນອິດສາເຂົາແລ້ວເນາະ. ນອນເສີຍພີ່ນ້ອງ ອິດສາເຂົາແລ້ວ ບຸນມີເພິ່ນ. ແມ່ນເນາະ ອາຫານແມວຫັ້ນຍັງແຕ່ໂຕນີ້ເນາະ. ໂດຍ. ຄືບໍ່ເຂົ້າໄປໄວ້ໃນຈຸດດີແລ້ວ ໝາຍັງຄາບເຂົ້າໄປເດ້. ເມື່ອກີ້ເຮົາປິດຢູ່ ລືມ. ເອົາໄປໄວ້ຈຸດດີ. ປັດແລ້ວບໍ່ເຮືອນມື້ນີ້? ຍັງ ຍັງບໍ່ໄດ້ປັດ. ປັດມື້ນີ້ເດີ. ນີ້ປັດແຖວນີ້ອອກມາໄວ້ ມັນຫົກເປື້ອນ ມັນມີແຕ່ນັ້ນ. ປັດອຸ້ມບຸນມີຖິ້ມ ບໍ່ບຸນມີ ປັດອຸ້ມບຸນມີຖິ້ມ ປັດອຸ້ມມີປະກ່ອນບໍ່ ປັດອອກໄປ. ໃຫ້ພອຍຫາ ໃຫ້ຊື້ມາໃຫ້ສອງອັນໄດ້ເນາະ. ໂດຍ. ປັດດີໆ ຮະ ປັດອອກມາ. ຫຼີກເລີບຸນມີເນາະ. ແລ້ວບໍ່ໃສ່ຜ້າເຮັດທາງນຳເພິ່ນ ຮະ? ບໍ່ເປັນ. ປັດເນາະ ເຫັນມັນເປື້ອນແລ້ວປັດໂລດ ແຕ່ລະມື້ນະ. ຫວີບໍ່ໄດ້ໃຊ້ແລ້ວບໍ່ ຫວີນະ? ບໍ່. ນີ້ ມາ ເສື້ອແມວຄືຫຍັງ? ທາງລຸ່ມກໍປັດລົງແດ່ບໍ່ແລ້ວບັດນີ້. ໜາວ. ໄປ ໄດ້ແລ້ວ ໄປມາພີ້ບັດນີ້. ຢູ່ໃສ? ໄປເກືອບມາພີ້. ໂອ້ ຫຍ້າຫົກ ອັນນີ້ກໍຂ້າຢູ່ບໍ່ນີ້? ບໍ່ໄດ້ຂ້າ. ອໍ ເບິ່ງຫຍ້າຫົກໄປເລີຍ. ມັນຂ້າໝາກໂມເຮົາກໍຕາຍແຫຼະ. ທັງຫຍ້າທັງໝາກໂມເນາະ. ມັນແຊບຢູ່ ໝາກໂມມັນເປັນນະ. ແຊບໃດ໋. ແຊບບໍ່? ເລີຍ. ຫວານບໍ່? ບໍ່ຫວານປານໃດ ຍັງບໍ່ສຸກຄັກເຮົາກິນ. ມັນຢາກແດງໆໜ້ອຍໜຶ່ງນະ ເຮົາກິນແຕ່ອີກມື້ນະ. ເອົາໄດ້ບໍ່ນີ້? ນອນ. ເອົາໄດ້ບໍ່? ຊິໃຫ້ເຮົານອນຈັ່ງໃດ? ເອົາໄປໄດ້ບໍ່? ບ້າບໍ່? ໄດ້ຢູ່ແລ້ວໄປ. ມັນຕິດຊື່ໆ ຄັນມັນບໍ່ຕິດໄດ້. ຍໍຂຶ້ນໂລດ ຂຶ້ນໂລດ. ເດັດ ແມ່ນເບິດເລີຍນີ້. ເອົາໄປໄດ້ບໍ່? ເອົາໄປເບິດ ຮະ? ຈະໄປໄດ້ ໄດ້ຢູ່ບໍ່? ເບົາ. ນີ້ ມັນຄືເບົາແທ້ວະ. ເບົາບໍ່? ເຮົາຢາກໄດ້ໜັກກວ່ານີ້. ເອົາອີກບໍ່? ເອົາມາໂລດ ໜັກໆໂລດ ເຮົາຢາກໄດ້. ໄປວ່າຫຍອກຊື່ໆ ຜົວໄປຫາໄອ້ບີ້ພຸ້ນປະ. ມັນມີ ມັນມີ ມານີ້ ດຳ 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 ມາພີ້ ມາພີ້. ເອົາໄປເຊີໄພຣສ໌ໄອ້ບີ້ເດີ. ໄອ້ບີ້ ເອົາອາຫານມາໃຫ້ເຈົ້າ ວ່າຊີ້ເດີ. ເຮົາເຫັນເຈົ້າຖືກຕົວະຫຼາຍ ວ່າຊີ້. ນີ້ເດີສາຍຟ້າ. ເລີຍ. ເຮົາເຫັນເຈົ້າຖືກຕົວະຫຼາຍ ເຮົາເອົາອາຫານມາໃຫ້. ຫຍັງນະ? ເອົາອາຫານມາໃຫ້ເຈົ້າ. ຮະ? ເອົາອາຫານມາໃຫ້ເຈົ້າ. ອາຫານມາ ເອົາມາໃຫ້ອ້າຍ. ເອົາ ເຈົ້າຖືກຄົນຕົວະຫຼາຍ ເອົາມາໃຫ້ເລີຍ. ຕົວະຫຼາຍເລີຍ ແຕ່ຊື້ມາໃຫ້ກິນພິເສດເລີຍເນາະ. ເອົາມາໃຫ້ໄອ້ບີກິນ. ເອົາມາໃຫ້ກິນ ເລີຍ. ນຳບໍ່ໄດ້ກິນ ໄອ້ຊົງ ຈັດຊຸດໃຫຍ່ເລີຍ. ຈັດຊຸດໃຫຍ່ເລີຍ ຊຸດໃຫຍ່ໃຫ້ບັກດຳ ສາມສີ່ຖົງ. ບັກດຳສອງ ບັກນີ້ຖົງໜຶ່ງ. ໂອ້ ຫຼໍ່ເນາະມື້ນີ້ເນາະ. ຫຼໍ່ບໍ່? ບໍ່ມີເງິນໃຫ້ເດ້. ເຮັດຫຼໍ່ໄປ. ບໍ່ມີເງິນໃຫ້ເດ້ເນາະ ເຈົ້າພາເນາະ. ນັ້ນ ມີບໍ່? ເຮົາມີ 10,000 ຢູ່ເຮົາ. ມີ 10,000. ໃສ່ຜ້າກໍຫຼໍ່ເວີຍ. ໂອ້ຍ. ເອົາໃຫ້ໄດ້ໄໝ? ມີ. ໃຫ້ບໍ່? ເອົາ. ຢູ່ກັບໃຜ? ຢູ່ຄົນດຽວເຮົາຄືເກົ່າ. ບຸນທະວີໄປອີກແລ້ວ? ໄປເລີຍ ມັນໄປແຫ່ງຕໍ່ ໂຊບແຫຼະ. ໃສ່ເບິ່ງ. ຮະ? ນັບເບິ່ງ. ໂອ້ຍ ມີ 12. ມີ 12 ບໍ່? ໂດຍ. ມີຈັກອັນຊະ? ໂຕນີ້ແຊບບໍ່ ໃສ່ວ່າ? ແຊບສຸດ. ລອງເດີ. ໂອ້ຍ. ບໍ່ຮູ້ເດ້ ອ້າຍຊື້ຮ້ານໃໝ່ອັນນີ້. ເຮົາກໍບໍ່ ປົກກະຕິຊິຊື້ອີກ ຢູ່ນິມາດ ອ້າຍຊື້ຢູ່. ນີ້ມັນເປັນ ໃຜຊິຫາ ປາທູບໍ່ ຫຼືເປັນຊີ້ນ? ຈັ່ງຫວະ. ໂຕນີ້ມັນເປັນແຜ່ນບໍ່ ໃສ່ຜ້າ? ນີ້ ທີ່ເປັນແຜ່ນແບບຄືກັນແບບໂຕນີ້ຊິ. ລອງກິນເບິ່ງເລີຍລະ. ບໍ່ໄດ້. ຊີມເບິ່ງໄໝ? ຊີມເບິ່ງໄໝ ໃສ່ຜ້າ? ຊີມເບິ່ງລະ. ແຊບເດ້. ໜຶ່ງ ສອງ ສ ສາມ ສີ່ ເຈົ້າກິນຫຼາຍຊິກິນນີ້ ກ້າບໍ່ ສາຍຟ້າ? ຫົກ ບໍ່ກ້າ. ແຊບເລີຍ ສາຍຟ້າ. ເຈັດ ແປດ ເກົ້າ ສອງ ສະບາຍດີເດີພີ່ນ້ອງເດີ. ຫັ້ນ ຂອງເຮົາເຫັນແຕ່ 11 11 ເລີຍ. ໂຕນີ້ເດ້ ມີຄົນລັກກິນບໍ່ຈັກຊັ້ນ. ສອງ ສີ່ ຫົກ ແປດ ເດີ ໜຶ່ງເດີ. ນັບເລກບໍ່ຮອດ 10 ຄືອ້າຍນ້ອຍແລ້ວ. ເອົາ ບໍ່ຮອດ ຈະໄດ້ນຳຮອດ 100 ບໍ່ຮອດ. ຮອດ 100 ບໍ່ເຈົ້າ? ໂອ້ ເກັ່ງກວ່າອ້າຍນ້ອຍອີກເນາະ. ສາມ ອ້າຍນ້ອຍຊິຮອດ 20 ແລ້ວຍັງນັບເລກບໍ່ຮອດ 100. ສີ່ ຕາມສາຍຟ້າຊ້ຳ. ຫ້າ ຫົກ ເຈັດ ແປດ ເກົ້າ 10 12. 12 ບໍ່? ລືມເອົາສອງອັນ ມັນບໍ່ເຫັນມັນຢູ່ນີ້ ມັນບັງ. ສອງເລີຍ ຄົບກໍເອົາໄດ້ບັດນີ້. ເດີ ສອງ ອ້າຍຊິບອກ ອາຫານໂຕປຽກນະ ເກືອສະຫຼັບກັນກັບໂຕອັນເປັນເມັດເດີ. ໂດຍ. ມັນຈັ່ງນານເບິດ. ອັນນີ້ເຈົ້າເກືອແຕ່ໂຕອັນປຽກທຸກມື້ທຸກມື້ ບໍ່ສະຫຼັບກັນເລີຍ ແລ້ວມັນເບິດໄວ. ໂຕນີ້ມັນເບິດກ່ອນແຫຼະ ມັນກໍບໍ່ຢາກກິນປານໃດ ເບິ່ງແມວ. ແຕ່ຕ້ອງສະຫຼັບກັນເດີ. ແມ່ນ. ສົມມຸດວ່າມື້ນີ້ເຈົ້າເກືອໂຕປຽກແລ້ວ ມື້ອື່ນເຈົ້າຕ້ອງ ບໍ່ແມ່ນ ແຕ່ວ່າມັນຕອນເຊົ້າເຈົ້າເກືອຕອນປຽກແລ້ວ ໂຕປຽກແລ້ວ ຕອນທ່ຽງເຈົ້າເກືອໂຕອັນເປັນເມັດເດີ. ໂດຍ. ແມວນະ ແລ້ວກໍຕອນແລງກໍເກືອອັນໂຕປຽກອີກ ສະຫຼັບກັນ ໂຕເປັນເມັດກັບໂຕປຽກ ໂຕເປັນເມັດກັບໂຕປຽກເດີ. ໂດຍ. ມັນຈັ່ງບໍ່ເປືອງ ມັນຈັ່ງບໍ່ເບິດໄວ. ຢາກໃຫ້ມັນສະຫຼັບກັນກິນຫັ້ນແຫຼະ. ອັນນີ້ເດ້ ໄຂເບິ່ງດູ ມີຈັກຖົງນີ້? ມີ ເຮົາມີຕາທິບ. ຮະ? ຂອງບັກດຳມີສາມ. ຂອງບັກດຳມີສາມ. ສອງນະ ຕາທິບບໍ່ນະ? ສອງ ຂອງບັກດຳສອງ ຂອງບຸນມີຫົກ ສາມ ຂອງບຸນມີສາມ ທັງກ່ອງນ້ອຍ ຮັບປະກັນຫັ້ນນະ. ຊິຜິວໄໝ້ເບິດເລີຍ. ບັກດຳ. ຖົງລະຈັກກິໂລ ສາຍຟ້າ ເບິ່ງເປັນບໍ່? ບໍ່ ບໍ່ເປັນ. ສາມ ສາມເຕະ. ໂອ້ ມີສະແກນອີກແລ້ວນີ້ເນາະ. ເຈົ້າຄືບໍ່ສະແກນເອົາ? ເດ້ນີ້ 3 ໂລ. ແທ້ ເອີເນາະ ລືມ. ຖົງໜຶ່ງ 3 ກິໂລເລີຍ. ວ່າຢູ່ບ້ານເຮົາອະ ມັນຫາຊື້ຍາກ ຖົງໃຫຍ່ໆເລີຍ ຖົງ 10 20 ໂລ. ອ້າວ ຖົງຕົວນີ້ຄືເປັນສອງ? ສ່ວນຫຼາຍມີແຕ່ຢູ່ມຸກ ສ່ວນຫຼາຍ. ອ້າຍບິ. ຮະ? ຕົວນີ້ຄືເປັນເລກສອງ. ແມ່ນບໍ່? ເລີຍ. ຕົວນ້ອຍຕົວໃຫຍ່ວະ? ຈັງຫວະ ອັນນີ້ກໍຈັບເອົາຕົວສ່ຳໆກັນ. ເຫຼືອກັນໜ້ອຍໜຶ່ງ. ບໍ່ ມັນຄົນລະແບບເດ້ ຕົວນີ້ ຕົວນີ້ ຄືວ່າ 3 ໂລ ບໍ່ໄດ້ເບິ່ງໄດ້ ເບິ່ງຢູ່ຕົວນີ້ເດ້. ໂອ້ໂຫ ມີມາ ຖົງລະ 3 ໂລ ພີ່ນ້ອງ ອາຫານໝາ ເພາະມັນເບິດໄວ. ຕົວນີ້ເດ້ ບັດນີ້ມີຫຍັງແດ່ນີ້? ອ້າວ ບໍ່ຮູ້ນະ. ອ້າວ ອ້າວ ພີ່ນ້ອງເອີຍ ຂໍໂທດຂໍອະໄພນຳ. ໂອ້ຍ ມົວແຕ່ເວົ້າ ບໍ່ໄດ້ເບິ່ງກ້ອງ ພີ່ນ້ອງເອີຍ. ເດ້ງອອກ ມັນໄປເຂົ້າຕົວອັບເດດ ຕົວແບບອີ່ຫຍັງ ຊອບແວ ຊອບວ່າຫັ້ນນະ ພີ່ນ້ອງເອີຍ. ໂອ້ຍ ລົດໂລມັນຢຽບເຮົາບໍ່ໄດ້ດອກ ລົດໂລນີ້ຍາວໆ ຕີນ. ແມ່ນບໍ່? ແມ່ນຮອດ. ໄດ້ທາງໃໝ່ເດ້ເນາະ. ເອົາ ພີ່ນ້ອງເນາະ ມື້ນີ້ກໍຈັດໃຫ້ຊຸດໃຫຍ່ ທັງໝາ ທັງຄົນ ທັງແມວ ພີ່ນ້ອງເອີຍເນາະ. ຍັງບໍ່ທັນມີອ້າຍບີ. ຍັງບໍ່ທັນມີອ້າຍບີ. ໂດຍ. ເອົາ ອ້າຍບີກໍເດ້ ໃຫ້ລາວກິນຖົງສີຟ້າ ແຕ່ວ່າລາວຖືກຕົວະຫຼາຍ ລາວຖືກແຕ່ຜູ້ສາວນ້ອຍຕົວະເດ້. ອ້າຍບີ ອ້າຍບີຈະກິນຖົງສີຟ້າ ເຈົ້າສະຫຼາດປຶບໂລດ. ກິນຕົວໃດ? ກິນຖົງສີຟ້າ. ສະຫຼາດປຶບໂລດເນາະ. ໂດຍ. ຕົວນີ້ກໍໄດ້ ສະຫຼາດໂພດຕົວນີ້. ເຈົ້າລອງເບິ່ງແຫຼະ. ເຈົ້າລອງ ເຈົ້າກິນບໍ່ ເຈົ້າຈຶ່ງສະຫຼາດ. ວ່າ ເຈົ້າກິນນຳບຸນມີກັບບັກດຳໄປຈັງເນາະ. ອ້າຍວ່າຢູ່ ມັນຄືເບິດໄວ. ບໍ່ ມື້ໃດບໍ່ໄດ້ໜຶ້ງເຂົ້າ ໄດ້ກິນກັບບັກບຸນມີ ມື້ຊ່ວງນີ້. ບໍ່ນະ ບໍ່ຫານນະ. ເອີຍ. ໃຫ້ບີນັ້ນກິນ ໃຫ້ບີເບິ່ງເທື່ອ ລາວຈັ່ງໄດ້ສະຫຼາດຂຶ້ນ. ເຮົາສະຫຼາດແລ້ວ ເຮົາ ໃຫ້ບີ ສະຫຼາດເລີຍ. ໃຫ້ບີຍັງບໍ່ສະຫຼາດ ໃຫ້ເຮົາກິນກ່ອນ ເຮົາຈຶ່ງກິນຕາມຫຼັງ. ເອົາ ພີ່ນ້ອງເນາະ ກໍມີຂະໜົມ ມີພິສັງຫຼາຍຢ່າງຢູ່ ພີ່ນ້ອງເອີຍ ເຕັມຄາຣາເບວ ພີ່ນ້ອງເນາະ. ຄືເກົ່າ. ໄອ້ບີ ເຈົ້າກິນກ່ອນ ເຈົ້າສະຫຼາດກ່ອນເດ້. ເຮົາກິນຕາມຫຼັງ ເຮົາສະຫຼາດຕາມຫຼັງເດ້. ແມ່ນບໍ່? ໂດຍ. ເອົາ ລືມນັ້ນເດ້ຫາ. ນັ້ນນະ. ລືມຫຍັງ? ເຈົ້າຈະໄປເອົາສາຍສາກ ຊື້ແລ້ວສາຍສາກ. ຊື້ເລີຍ. ຮະ? ຊື້ເລີຍ. ອ້າຍໄປຊື້ສາຍສາກມາໃຫ້ອີກ. ໃຫ້ພາໄປຊື້ ໄປຊື້ໃຫ້ ອ້າຍກໍຊື້ເດ້ ແມ່ນບໍ່? ວ່າຊິຊື້ ໄດ້ບອກເດ້ວ່າຊິຊື້ມາໃຫ້ມື້ນີ້ ບໍ່ໄດ້ວ່າຊື້ມາໃຫ້ກ່ອນແຫຼະ ໄດ້ ມາ ເອົາໄວ້ ມາໃຊ້ ເວລາມັນກໍເພຢູ່ແລ້ວ ເພໄວ້ຢູ່ແລ້ວ ບຸນທະວີກໍບໍ່ມີນະກໍ ປັນກັນ ຂາດເລີຍ ໂຄດຈະເລັກ ເອົາບໍ່ ສະຕອຍຊື້ມາໃຫ້ ຄືບໍ່ເອົາ ຮະ ເອົາແລ້ວເນາະ ເອົາບໍ່ເອົາແລ້ວ ອ້າຍຊິໃຫ້ອ້າຍບີ ເອົາໄປສາກພາແບ່ງບຸນທະວີປະແມ່ນ ເອົາໄວ້ໂລດ ເວລາມັນກໍເພ ໄດ້ຊື້ຄືເກົ່າ ເອົາ ບໍ່ແມ່ນວ່າມີຫຼາຍເດ້ ໃຊ້ຫຼາຍ ໃຊ້ໃຫ້ມັນເພໄວເດ້ເຮີ້ຍເນາະ ມີຫຼາຍກໍ ກໍຮັກສາ ຮັກສາໄວ້ ບໍ່ຟ້າວໃຊ້ ຄັນມີຫຼາຍເກັບໄວ້ ເກັບໄວ້ນີ້ບໍ່ແມ່ນຊິວ່າເກັບໄວ້ກໍໄປດີເດ້ ບໍ່ແມ່ນຊິເອົາໄປຂາຍຕໍ່ໄດ໋ ເພາະວ່າບໍ່ມີເງິນໃຊ້ແຫຼະ ເອົາໄປຂາຍກ່ອນ ເອົາໄປແລກ ຍ້ອນໄປຈັ່ງໃດທີ່ເຂົ້າຕາເອື້ອຍເບວນະ ຈັ່ງໃດມີກ້ອນລະຊິໄລ່ເຈົ້າໄດ້ບໍ່ເຄີຍ ເຮັດບໍ່ໄດ້ບໍ່? ບໍ່ໄດ້ ເດ້ເຫຼັກຕະປູໂຕ ຕຸ່ມທຸລຽນອອກມາໄດ້ນະ ເດ້ເຫຼັກຕະປູທຸລຽນເຮົານະ ເຫັນບໍ່? ທຸລຽນເກີດໃນຕົ້ນພໍອີກເດ້ ບໍ່ໃສ່ຜ້າ ພໍເຫັນນ້ອງເພິ່ນວ່າມື້ນັ້ນຫາບໍ່ມີສາຍສາກ ວ່າຊັ້ນ ສາຍສາກເພວ່າ ນ້ອງບໍ່ໃສ່ກໍເລີຍວ່າຊື້ສາຍສາກມາໃຫ້ນ້ອງເພິ່ນກ່ອນ ພີ່ນ້ອງເອີຍ ວ່າຈັກຊິມື້ໃດລະຊິໄດ້ຂຶ້ນມາຫາອີກບາດນີ້ ແລະອາຫານໝາອາຫານແມວເບິດອີກພຸ້ນແຫຼະ ພີ່ນ້ອງເອີຍ ປະມານ 3-4 ມື້ 4-5 ມື້ ຂຶ້ນມາຈອບເທື່ອໜຶ່ງ ພີ່ນ້ອງເນາະ ສູ່ໄດ້ຂຶ້ນມາທາງນີ້ເນາະ ເຂົ້າໃຈກໍໄດ້ ຄືຮູ້ຫັ້ນແຫຼະ ພີ່ນ້ອງເນາະ ເພາະວ່າຟັງເບິ່ງມື້ອື່ນນີ້ກໍຊິໄປນຳບ່າວຕຽງເພິ່ນ ແຕ່ວ່າບໍ່ມີຫຍັງຜິດພາດ ພີ່ນ້ອງ ແມ່ນ ໄປບໍ່? ໄປລ່ອງແກ້ງບໍ່? ມີໃຜແດ່ໄປ? ເຊິ່ງວ່າຄືວ່າໄປກັບບ່າວຍາວ ເຊິ່ງຫັ້ນແຫຼະ ໄປບໍ່? ໄປລອງເບິ່ງບໍ່? ໄປເປີດຫູເປີດຕາ ກໍໄປ ທີ່ວ່າສອງຄົນຍັງຕິດຖ້ຳຫັ້ນແຫຼະ ພີ່ນ້ອງເນາະ ບ່ອນທີ່ອ້າຍເພິ່ນຊິໄປ ບ່ອນເກົ່າເພິ່ນໃຫ້ເຮົາມາໃສ່ ກໍເລີຍວ່າຊິຂຶ້ນໄປນຳແຖວນີ້ ພີ່ນ້ອງເອີຍ ລອງເບິ່ງ ພີ່ນ້ອງເນາະ ຂຶ້ນໄປເກັບກ່ຽວປະສົບການ ພີ່ນ້ອງເອີຍ ເພື່ອມີອັນໃດທີ່ເຮົາຊ່ອຍໄດ້ກໍຊ່ອຍກັນໄປ ພີ່ນ້ອງເນາະ ຄືຫຼັກໆທີ່ວ່າຈຸດປະສົງຂອງອ້າຍເພິ່ນທີ່ວ່າຊິໄປນີ້ ຢ້ານແບບວ່າໄປຊ່ອຍສອງແມ່ລູກ ທີ່ວ່າຜົວລາວຕິດຖ້ຳຫັ້ນແຫຼະ ພີ່ນ້ອງເນາະ ສອງຄົນນັ້ນແຫຼະ ວ່າສອງແມ່ລູກ ຟັງເບິ່ງມື້ອື່ນນີ້ແຫຼະ ພີ່ນ້ອງເອີຍ ເພິ່ນວ່າ ຄັນແນວວ່າບໍ່ມີຫຍັງຜິດພາດກໍໄດ້ ມື້ອື່ນເພິ່ນເດີນທາງກໍບໍ່ຮູ້ວ່າຕອນໃດ ບໍ່ ໜ້າຈະຊ່ວງແລງຄືເກົ່າ ພີ່ນ້ອງເອີຍ ແຕ່ວ່າທາງອ້າຍເພິ່ນວ່າຂຶ້ນໄປເທື່ອນີ້ອາດຈະດົນ ເພິ່ນວ່າອາດຈະຢູ່ດົນແດ່ ກໍບໍ່ຮູ້ວ່າຊິຈັກມື້ ພີ່ນ້ອງເນາະ ເອົາ ມີແຕ່ວ່າໃຫ້ທາງສາຍຟ້າຂອບຄຸນ ຂອບຄຸນທາງແມ່ເລັກເດີ ໂດຍ ໂດຍ ຂອບຄຸນ ຂອບຄຸນເດີແມ່ເລັກ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ໃຫ້ລ່ຳໃຫ້ລວຍເດີ ເຮີ້ຍນະ ເວົ້າຄົນຂີ້ຄ້ານແທ້ນີ້ ບໍ່ໄດ້ຂີ້ຄ້ານ ລາວມີຄວາມເວົ້າ ບໍ່ມີຄວາມເວົ້າ ໂອ້ຍ ເວົ້າໃໝ່ດູດີໆ ອວຍພອນໃຫ້ເພິ່ນແບບຕະກີ້ຫັ້ນນະ ແລ້ວ ຂອບຄຸນ ຂອບຄຸນເດີແມ່ເລັກ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເຮັດໜ້າລົງໃຕ້ ໃຫ້ໂຕຄົນຮັກຄົນແພງ ໃຫ້ລ່ຳໃຫ້ລວຍເດີ ສາທຸ. ອວຍພອນໃຫ້ເພິ່ນກະເລີ່ມເວົ້າບໍ່ເປັນແລ້ວບາດນີ້ເນາະ ລືມໄປແລ້ວສາຍຟ້າເນາະ ວ້າ ລືມແລ້ວ ລະວັງເພິ່ນລືມ ແຕ່ກີ້ຄືຍາວກວ່ານີ້ປະເນາະ ແຕ່ກີ້ມີຫຍັງອີກວະແຕ່ກີ້ ຫຼາຍ ລະວັງເພິ່ນລືມຄືນໄດ໋ ລືມອວຍພອນໃຫ້ເພິ່ນນີ້ ບໍ່ສາຍຟ້າ ແຕ່ກີ້ຄືວ່າຍາວກວ່ານີ້ເນາະ ແທ້ ເວລາເວົ້າກໍຕັ້ງໃຈເວົ້າເດ້ ອັນນີ້ສັ່ນຫົວ ຍົກມືກໍລຸກນີ້ ຈັກຄຸກຂີ້ໄຄມື ບໍ່ຈັກວິຊາ ເລີຍ ໂອ້ຍ ເອົາ ສາຍຟ້າໄດ້ທາງໃໝ່ແລ້ວເດ້ບັດນີ້ ໄປ ຊະ ມີແຕ່ຄົນເຂົ້າໄປໄວ້ຊະ ໄປ ເອົາເຂົ້າໄປໄວ້ກ່ອນ ໄປ ພີ່ນ້ອງເອີຍ ໄປ ພີ່ນ້ອງເອີຍ ນ້ອງໆ ເອົາເກັບໃສ່ ເກັບໃສ່ ເກັບໃສ່ແລ້ວໄປຈັດໃສ່ໄວ້ໃນເຮືອນຊານ ໄປ ໄປ. ເອົາອີກໄປກ່ອນ ເອົາ ເຈົ້າ ໄປຊິມາເອົາອີກໄປ. ເອົາໄປເບິດບາດດຽວເລີຍ. ບໍ່ເບິດ. ເຈົ້າຖາມເບິ່ງ. ເກັບເດີ. ໄດ້ບໍ່ບາດດຽວ? ເອົາລອງເບິ່ງ. ໜັກເດ້ລະ ໜັກແຮງເດ້. ເຮົາມັກໜັກໆແຫຼະ. ແຮງເດັກນ້ອຍ ຍາຍເພິ່ນຊິວ່າ ລັງແກນ້ອງອີກແລ້ວ. ເຮົາມັກໜັກຢູ່ແລ້ວ ມັນເບົາ ມັນບໍ່ຄັກ. ເອົາ ມັນຄືເບົາແທ້ວະ. ຄັບ ໄດ້ຊິເອົາໄປບາດ ຖົງຢາງໃຫຍ່ໜຶ່ງ ພີ່ນ້ອງເອີຍເນາະ. ເດີ ເດີ ເອີບ ປາຍັງບໍ່ເຕັມຢູ່ວະ. ຖົງບັກໃຫຍ່ ພີ່ນ້ອງເນາະ. ຄືນ້ອຍແທ້ວະ. ມາ ປິ່ນມາດູ ປິ່ນມາດູ. ປໍໂຕ ຍິ້ມເປີຍໆມື້ນີ້ເນາະ. ໄປ ເຂົ້າໄປໄດ້ ໄດ້ບໍ່? ໄດ້ ຊິຍໍເຂົ້າໄປໃຫ້. ເອີບ ຕົກຕຽງເລີຍເຮີ້ຍ. ເອີບ ເອີບ ຕົກຕຽງເລີຍ. ເອົາ ຢຽບ ຢຽບ ຢຽບ. ໄດ້ ເອົາລົງມາ ລົງກ່ອນ ລົງມາ ລົງກ່ອນໄປ. ເອົາລົງກ່ອນ. ເອີ ລຽງໄປເນາະ. ໂອ້ຍ ບໍ່ໄດ້ແລ້ວ ກັບໄປເທື່ອລະໜ້ອຍຫາ. ໂອ້ ໂອ້ຍ ໂອ້ ຄ່ອຍໆ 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 ຊິລົ້ມແຂ້ງຫັກຈັກໜ້ອຍຫາ. ຄ່ອຍເຮັດ ຄ່ອຍເຮັດ. ເຊ ເຊ ເຊ. ວ້າ ໂຊກໂດນທັບຈົນເຊ ພີ່ນ້ອງສາຍຟ້າເນາະ. ເຊ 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 ເຊ. ເຮີ້ຍ ໂອ້ ຕຳ ຕຳ ຕຳ. ໂອ້ ປາຖົງຢາງຈົນຂາດເລີຍ. ຈົນໂລະເລີຍ. ຈັດໃສ່ບາດນີ້ ໂຊກໃຫຍ່ແຮງເນາະ. ສຽງໝູ່ມາຫຼິ້ນບໍ່ຊ່ວງນີ້ກະ? ບໍ່ໄດ້. ບໍ່ມີຄົນມາບໍ່? ເຮືອນຊານເຈົ້າ? ບໍ່ໄດ້. ໝູ່ຜູ້ເຖົ້າບຸນທະວີເດ້ຊະ? ເພິ່ນບໍ່ຢາກມາ. ມີເງິນເຕີມນ້ຳມັນລົດອອກມາ. ແພງໄວ້ກິນເອງເດີ ຂະໜົມເຂົ້າຕົ້ມເດີ. ຄັນບໍ່ແພງໄວ້ ບໍ່ມີໃຜຊື້ມາໃຫ້ເດ້ ຄັນເອົາໄປໃຫ້ເປັນໝູ່ເດີ. ເລີຍ. ອາຫານແມວກໍເກັບໄວ້ດີໆເດີ. ເລີຍ. ເຂົ້າຕົ້ມ. ໃສ່ໄວ້ ເຮົາຈັດລົງໄວ້ກ່ອນ. ເອີຍ ອ້າຍກໍຂຶ້ນມາຫາຄືເກົ່າ ອ້າຍກະ. ໄດ້ ໜັກເຕີບໄດ໋ພີ່ນ້ອງເອີຍ ບໍ່ໜັກ ໄດ້ມາຍັງເກືອບມາບໍ່ໄດ້. ໄດ້ລະ ຫາແນວເອົາໄວ້. ອາຫານບໍ່ຕຳ. ເປັນຫຍັງກໍໄວ້ໃສ່ເຄື່ອງ ເປັນຫຍັງ. ໂທ້ ເນາະ ເປັນມາຍາກຄືເກົ່າ. ຍັງບໍ່ເບິດໄດ້ ເອົາອີກບໍ່? ໃຊ່ ເອົາອີກບໍ່ເລີຍ? ເອົາ ເອົາ ຍັງ ໄປ ຄືເຫັນແຕ່ລົດເປົ່ານະ ເຫັນແລ້ວ ເລີຍ ນີ້ເອງ. ເອີ ນັ້ນແຫຼະ ໃສ່ສາກ ນີ້ຄືສາກໃຫຍ່ແທ້ວະ. ເອົ້າ ຂອງແທ້ໄດ໋ ຊື້ມາໃຫ້ ບໍ່ແມ່ນຊື້ຂອງປອມໄດ໋. ຊື້ໄດ້ ຊື້ຂອງແທ້ໂລດ ນານໆທີ. ຕ່າງກັນບໍ່ ຂອງບຸນທະວີຊື້ມາໃຫ້ ສາກກໍສາກເຂົ້າໄວພ້ອມ. ນີ້ ພໍ ຄັກບໍ່? ນີ້ ແກະເບິ່ງ. ນັ່ງກ່ອນ ນັ່ງນີ້ກໍໄດ້. ລີ. ຂອງແທ້ບໍ່? ໂດຍ. ອ້າຍປ້ອຍຊື້ມາໃຫ້. ໂດຍ. ໃຜຊິຊື້ຂອງປອມ ຊື້ແບບຂອງແທ້ໂລດ ຈັ່ງເຂົ້າໄວ. ໂດຍ. ອ້າວ ພີ່ນ້ອງເນາະ ດຽວນ້ອງພັດໄຊຊິມາໄລ່ໃຫ້ຟັງ ພີ່ນ້ອງເອີຍ. ພວກອາຫານແມວ ພີ່ນ້ອງເນາະ ແມວໃຫຍ່ລົດປາທູ ຖົງໜຶ່ງ 240,000 ແລ້ວກໍລົດຕັບ ລົດຕັບລົມຄວັນ 220,000 ລົດໄກ່ ແລະ ຕັບ 225,000 ລວມທັງໝົດ ສະເພາະໂຕເປັນມິດໂຕນີ້ເນາະ ອາຫານໝາ ອາຫານແມວໂຕເປັນມິດ 685,000 ພີ່ນ້ອງເອີຍ. 685,000 ຍັງບໍ່ລວມໂຕປຽກອີກໄດ໋. ໂຕປຽກຫາ ເພິ່ນບໍ່ໄດ້ໃສ່ບິນໃນນີ້ເນາະ ເພາະວ່າໃນຮ້ານເພິ່ນນະ ເພິ່ນລືມລົງອີ່ຫຍັງເພິ່ນເດີ ເນາະ ນ້ອງພັດໄຊກໍເວົ້າເປັນລົງແບບໃສ່ໃນຄອມເພິ່ນຫັ້ນນະ. ໂຕນັ້ນນະ ກັບລະ 200,000 ພີ່ນ້ອງເນາະ ກັບລະ 200,000 ຄືວ່າປະມານເທົ່າໃດ 300-400 ບາດນີ້ເນາະ. ເວົ້າງ່າຍໆກໍຄືສະເພາະອາຫານໝາກັບອາຫານແມວນີ້ຕົກຢູ່ລ້ານປາຍ ພີ່ນ້ອງເອີຍ ຕົກຢູ່ລ້ານປາຍ. ແລ້ວກະພວກຂະໜົມຂະໜົມອີກເນາະ ຂະໜົມຂະໜົມກໍຕາມນີ້ເລີຍເນາະ ເບິດຢູ່ 300,000 ປາຍ ປະມານ 500 ບາດ. ເອົາໄປໃຫ້ເອບີ ໃຫ້ເອບີ ແລ້ວກໍສາຍສາກອີກກໍແສນປາຍ ພີ່ນ້ອງ ໂຕນີ້ກໍໄດ້ 150,000 ພີ່ນ້ອງເອີຍເນາະ. ລວມໆເບິດຢູ່ລ້ານກວ່າ ພີ່ນ້ອງເນາະ. ກະພໍດີເບິດງົບທີ່ວ່າແມ່ເພິ່ນຝາກມາໃຫ້ທາງນ້ອງເພິ່ນຫັ້ນແຫຼະ ພີ່ນ້ອງເນາະ. ໃຫ້ເຂົ້າໃຈເດ້ພີ່ນ້ອງ ບໍ່ແມ່ນວ່າງົບອັນໂຕ 5,000 ບາດເດ້ພີ່ນ້ອງເນາະ. ອັນນີ້ຄືເພິ່ນຝາກມາໃໝ່ພີ່ນ້ອງເນາະ ເງິນແມ່ເລັກ ເພາະວ່າເພິ່ນຊິຝາກມາໂດຍສະເພາະຊື້ອາຫານໝາອາຫານແມວຫັ້ນນະພີ່ນ້ອງເນາະ. ໂຕເງິນໂຕນັ້ນຫາເພິ່ນຍັງບໍ່ໄດ້ ນ້ອງພັດໄຊຍັງບໍ່ໄດ້ເອົາມາຊື້ພີ່ນ້ອງເອີຍ ວ່າຊັ້ນຊະ. ໃຜນະ ບໍ່ນິວບໍ່? ບໍ່ນິວລາວຊື້ລົດໃໝ່ລະ. ເງິນໂຕ 5,000 ນະ ກໍຍັງເຫຼືອຢູ່ຄືເກົ່າເດີ. ໂດຍ. ເອົາ ມີແຕ່ວ່າປະມານນີ້ແຫຼະເນາະ ແຈ້ງບອກ FC ຈັກໜ້ອຍເພິ່ນ ຜູ້ທີ່ເພິ່ນຖ້າຈັບຜິດນ້ອງພັດໄຊກໍມີຢູ່ ຈັກເພິ່ນຈະວ່າ ໂອ້ຍ ຂີ້ໂລກຂີ້ດັກນ້ອງເພິ່ນ. ນ້ອງພັດໄຊບໍ່ຂີ້ໂລກດອກພີ່ນ້ອງເນາະ. ນ້ອງພັດໄຊກໍຄືເວົ້າຫັ້ນແຫຼະ ນ້ອງພັດໄຊກໍຢ້ານບາບຄືກັນ ເກີດເປັນຄົນ ບໍ່ມີໃຜດອກພີ່ນ້ອງເອີຍ ແບບບໍ່ຢ້ານບາບບໍ່ຢ້ານເວນ. ຄະແນນວ່ານ້ອງພັດໄຊຢາກຂີ້ໂລກຂີ້ດັກນ້ອງເພິ່ນ ນ້ອງພັດໄຊເອົາໄປແຕ່ດົນແລ້ວພີ່ນ້ອງເນາະ ບໍ່ເຂົ້າມາຫານ້ອງເພິ່ນເລີຍ. ຍັງຮັກແພງກໍຍັງຮັກແພງຄືເກົ່າເດີ ພຽງແຕ່ວ່າອ້າຍບໍ່ໄດ້ສູ່ເຂົ້າມາຫາຊື່ສ່ວນນີ້ເດີ. ໂດຍ. ກໍຈະດື້ຫຼາຍແຫຼະເດີ. ໂດຍ. ເຮືອນຊານກໍປັດກໍມ້ຽນ ຄືອ້າຍບອກຫັ້ນແຫຼະ. ຜູ້ໃຫຍ່ເພິ່ນກໍຈັ່ງຮັກຈັ່ງແພງ ເຈົ້າກໍຈັ່ງມີຢູ່ມີກິນຕະຫຼອດ. ໄປພີ່ນ້ອງເອີຍ ຮ້ອນແຮງເລີຍ ດຽວຈັ່ງວ່າກັນ. ເອົ້າ ດິນ ເອົາໄປໃຫ້ເອບີ. ໄປ ຢູ່ດີມີແຮງ ອວຍພອນໃຫ້ FC ດູຫາ. FC ໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເງິນໃນລົດໄດ້ ກັບພະນັກຄວາມແພງ ໃຫ້ລ່ຳໃຫ້ລວຍເດີ. ສາທຸ ໄປ ໃຫ້ກັບກ່ອນເດີ ບັດນີ້ເດີ ໄປວຽກກັນເດີ. ໂດຍ. ໂດຍ ເອົາ ສະບາຍດີ. ສະບາຍດີເດີ ບາຍບາຍ. ເອົາ ພີ່ນ້ອງເອີຍ ກ່ອນອື່ນເບິດກໍຕ້ອງຂໍຂອບຄຸນຂອບຄຸນທາງແມ່ເລັກຫຼາຍໆເດີ ທີ່ໄວ້ເນື້ອເຊື່ອໃຈໃຫ້ທາງລູກເປັນສະພານບຸນໃຫ້ມາໂດຍຕະຫຼອດເນາະ. ຈັ່ງໃດກໍຂໍໃຫ້ທາງແມ່ເລັກກັບພໍ່ລຸງ ບໍ່ເຫື່ອແຕກພີ່ນ້ອງເອີຍ ໂອ້ ຮ້ອນແຮງອີ່ຫຼີ ຮ້ອນອ້າວ ບໍ່ແດດແຕ່ວ່າຮ້ອນອ້າວມື້ນີ້ເນາະ. ເອົາ ຈັ່ງໃດກໍຕ້ອງຂໍຂອບຄຸນຂອບຄຸນທາງແມ່ເລັກ ແລະ ພໍ່ລຸງຫຼາຍໆເດີ ທີ່ໄວ້ເນື້ອເຊື່ອໃຈທາງລູກເປັນສະພານບຸນມາໂດຍຕະຫຼອດ. ຂໍໃຫ້ແມ່ກັບພໍ່ລຸງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆ ຂຶ້ນເໜືອລ່ອງໃຕ້ ກໍຂໍໃຫ້ມີແຕ່ຄົນຮັກ ຂໍໃຫ້ມີແຕ່ຄົນແພງ ໃຫ້ແມ່ກັບພໍ່ຢູ່ດີມີແຮງເດີ ຕະຫຼອດປີ ແລະ ກໍຕະຫຼອດໄປ ໂຊກໝານລ່ຳລວຍ ສາທຸ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກຫຼານເປັນດົນເດີພໍ່ເດີແມ່ເດີ. ໂດຍ ສະບາຍດີເດີພີ່ນ້ອງເດີ ດຽວຈັ່ງວ່າກັນເນາະ. ໂດຍ.